ພ້ອມກັນຕັ້ງໜ້າໄປໃຊ້ສິດປ່ອນບັດເລືອກຕັ້ງເອົາຜູ້ແທນ ເພື່ອປະກອບສ່ວນເຂົ້າໃນການປັບປຸງອຳນາດລັດ ໃຫ້ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. 50 ປີແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະເທດຊາດຂອງພວກເຮົາຮັກສາໄດ້ຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ, ໄປຄຽງຄູ່ກັບພື້ນຖານເສດຖະກິດ ແລະ ວັດທະນະທຳສັງຄົມ ໄດ້ຮັບການພັດທະນາ ແລະ ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ກາຍເປັນປະຫວັດສາດໜ້າໃໝ່ຂອງຊາດລາວເຮົາ ທີ່ບໍ່ເຄີຍມີມາກ່ອນ ໃນການພັດທະນາໂຄງລ່າງພື້ນຖານດ້ານຄົມມະນາຄົມ ເປັນຕົ້ນ ການກໍ່ສ້າງເສັ້ນທາງລົດໄຟຄວາມໄວສູງ, ຂົວຂ້າມແມ່ນ້ຳຂອງ, ທາງດ່ວນ, ເດີ່ນບິນ, ທ່າເຮືອທາງທະເລ ແລະ ອື່ນໆ, ເຊິ່ງໄດ້ເປັນປັດໄຈສຳຄັນ ເຮັດໃຫ້ປະເທດຂອງພວກເຮົາທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມຈອດກັບບັນດາປະເທດໃນພາກພື້ນ ແລະ ໃນໂລກ. ທັງໝົດນັ້ນແມ່ນຍ້ອນພັກລັດເຮົາມີແນວທາງນະໂຍບາຍທີ່ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງແຫ່ງຍຸກສະໄໝຂອງປະເທດເຮົາໃນແຕ່ລະໄລຍະ, ໂດຍສະເພາະຍ້ອນມີແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການ, ມີລັດຖະທຳມະນູນ ແລະ ມີກົດໝາຍທີ່ເປັນເຄື່ອງມືອັນສັກສິດ ຮັບປະກັນໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ແສນເຄົາລົບຮັກຂອງພວກເຮົາທຸກຄົນ ກ້າວໄປສູ່ຈຸດໝາຍທີ່ພັກ ແລະ ລັດເຮົາໄດ້ກຳນົດໄວ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນລັດໜຶ່ງທີ່ເປັນລັດປະຊາທິປະໄຕປະຊາຊົນ, ອຳນາດທັງໝົດເປັນຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ເຊິ່ງອຳນາດທີ່ກ່າວມານັ້ນ ໄດ້ສະແດງອອກຢ່າງຈະແຈ້ງຜ່ານສະພາແຫ່ງຊາດ, ເຊິ່ງເປັນອົງການສູງສຸດແຫ່ງອຳນາດລັດ ທີ່ໄດ້ຮັບການມອບໝາຍໂດຍກົງຈາກປະຊາຊົນລາວບັນດາເຜົ່າ ໃຫ້ຕາງໜ້າປະຕິບັດສິດອຳນາດຂອງປະຊາຊົນ ແລະ ປົກປ້ອງສິດຜົນປະໂຫຍດຂອງປະຊາຊົນ ຢູ່ໃນລະບົບແຫ່ງອຳນາດລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາໃນຖານະທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ປະກອບມີທັງສອງຂັ້ນຄື ສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນ. ສະພາແຫ່ງຊາດເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ປະຕິບັດພາລະບົດບາດຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ສ່ວນສະພາປະຊາຊົນທ້ອງຖິ່ນ ເຊິ່ງປະກອບດ້ວຍສະພາປະຊາຊົນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ, ເປັນອົງການອຳນາດລັດຢູ່ຂັ້ນທ້ອງຖິ່ນ, ປະຕິບັດພາລະບົດບາດພິຈາລະນາ, ຮັບຮອງເອົານິຕິກຳທີ່ມີຜົນບັງຄັບທົ່ວໄປ, ຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ, ຕິດຕາມກວດກາການເຄື່ອນໄຫວຂອງບັນດາອົງການລັດໃນທ້ອງຖິ່ນຂອງຕົນ. ສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນ ແມ່ນມີອາຍຸການ 5 ປີ, ເຊິ່ງອາຍຸການຂອງສະພາແມ່ນເລີ່ມແຕ່ກອງປະຊຸມຄັ້ງປະຖົມມະລຶກຂອງສະພາຊຸດນັ້ນ ໄປເຖິງກອງປະຊຸມຄັ້ງປະຖົມມະລຶກຂອງສະພາຊຸດໃໝ່. ສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນ ມີກອງປະຊຸມສອງປະເພດຄື ກອງປະຊຸມສະໄໝສາມັນ ແລະ ກອງປະຊຸມສະໄໝວິສາມັນ, ເຊິ່ງກອງປະຊຸມສະໄໝສາມັນສະເລ່ຍແລ້ວຈັດຂຶ້ນສອງຄັ້ງຕໍ່ປີ, ປະກອບດ້ວຍກອງປະຊຸມຄັ້ງປະຖົມມະລຶກ ແລະ ກອງປະຊຸມສະໄໝສາມັນປະຈຳປີ, ປະຈຳ 6 ເດືອນຕົ້ນປີ ແລະ ກອງປະຊຸມທ້າຍສະໄໝ. ສະພາໜຶ່ງຊຸດຈະມີກອງປະຊຸມສະໄໝສາມັນ 10 ຄັ້ງ. ສຳລັບກອງປະຊຸມສະໄໝວິສາມັນຈະເປີດຂຶ້ນ ຖ້າເຫັນວ່າມີຄວາມຈຳເປັນ ແລະ ຮີບດ່ວນ. ໃນໄລຍະຜ່ານມາ, ໃນຖານະເປັນຕົວແທນແຫ່ງສິດອຳນາດສູງສຸດຂອງປະຊາຊົນລາວບັນດາເຜົ່າ, ສະພາແຫ່ງຊາດໄດ້ເຮັດສຳເລັດໜ້າທີ່ການເມືອງທີ່ມີກຽດສະຫງ່າຢ່າງຄົບຖ້ວນ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ປະກອບສ່ວນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເປັນຕົ້ນ ໄດ້ເລືອກຕັ້ງປະທານ, ຮອງປະທານ ແລະ ຄະນະປະຈຳສະພາແຫ່ງຊາດ, ເລືອກຕັ້ງປະທານປະເທດ ແລະ ຮອງປະທານປະເທດ, ເລືອກຕັ້ງນາຍົກ, ຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານ, ເລືອກຕັ້ງຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານສານປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ປະທານອົງການກວດສອບແຫ່ງລັດ, ພິຈາລະນາຮັບຮອງເອົາແຜນຍຸດທະສາດການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ, ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳປີຜ່ານມາ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີຕໍ່ໜ້າ, ພິຈາລະນາ ແລະ ຮັບຮອງເອົາກົດໝາຍ ແລະ ບັນຫາອື່ນໆ. ສ່ວນສະພາປະຊາຊົນທ້ອງຖິ່ນ ທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນທ້ອງຖິ່ນ ກໍໄດ້ເຮັດສຳເລັດໜ້າທີ່ຕາມຂອບເຂດສິດ ແລະ ໜ້າທີ່ຂອງຕົນ ເປັນຕົ້ນ ພິຈາລະນາ ແລະ ຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ການດັດແກ້ແຜນງົບປະມານແຫ່ງລັດຂອງທ້ອງຖິ່ນ, ເລືອກຕັ້ງຄະນະກຳມະການປົກຄອງ ແລະ ອື່ນໆ. ດ້ວຍຜົນສຳເລັດອັນຍິ່ງໃຫຍ່ທີ່ສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນທ້ອງຖິ່ນຊຸດທີ 4 ຍາດມາໄດ້ ໃນການປະຕິບັດໜ້າທີ່ອັນມີກຽດທີ່ປະຊາຊົນລາວບັນດາເຜົ່າມອບໝາຍໃຫ້ແລ້ວນັ້ນ, ອາຍຸການຂອງສະພາທັງສອງທີ່ມີກຳນົດ 5 ປີກໍຈະໝົດລົງໃນປີ 2026 ນີ້. ສະນັ້ນ, ໂດຍອີງຕາມລັດຖະທຳມະນູນ ແລະ ກົດໝາຍ, ກໍຄືເພື່ອສືບຕໍ່ປັບປຸງບູລະນະລະບົບອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ແລະ ສ້າງລັດປະຊາທິປະໄຕປະຊາຊົນລາວ ໃຫ້ກາຍເປັນລັດທີ່ປົກຄອງດ້ວຍກົດໝາຍຂຶ້ນສູ່ບາດກ້າວໃໝ່, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ອອກລັດຖະດຳລັດສະບັບເລກທີ 311/ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະກາດເອົາວັນທິດ ກົງກັບວັນທີ 22 ກຸມພາ 2026 ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ດັ່ງນັ້ນ, ຈຶ່ງຂໍເຊີນຊວນປະຊາຊົນລາວບັນດາເຜົ່າ ຜູ້ທີ່ມີອາຍຸ 18 ປີຂຶ້ນໄປ ທີ່ມີສິດເລືອກຕັ້ງທົ່ວປະເທດ ຈົ່ງພ້ອມຈິດພ້ອມໃຈກັນ ໄປໃຊ້ສິດຂອງຕົນຕາມລັດຖະທຳມະນູນ ແລະ ກົດໝາຍແຫ່ງ ສປປ ລາວ ເພື່ອປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມຫ້າຫຼັກການກ່ຽວກັບວຽກງານເລືອກຕັ້ງ ຄື ຫຼັກການທົ່ວໄປ, ເຊິ່ງແມ່ນລະບຽບການທີ່ກຳນົດໃຫ້ພົນລະເມືອງລາວມີສິດເລືອກຕັ້ງດຳເນີນການປ່ອນບັດໃນເວລາດຽວກັນ, ລວມທັງວິທີການປ່ອນບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ຍົກເວັ້ນກໍລະນີທີ່ໄດ້ກຳນົດໄວ້ສະເພາະ. ຫຼັກການສະເໝີພາບ, ເຊິ່ງໄດ້ກຳນົດວ່າພົນລະເມືອງລາວມີສິດເທົ່າທຽມກັນໃນການເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. ຫຼັກການໂດຍກົງ, ເຊິ່ງພົນລະເມືອງລາວຜູ້ມີສິດເລືອກຕັ້ງດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ສະໝັກຮັບເລືອກຕັ້ງທີ່ຕົນເຫັນວ່າມີມາດຖານຄົບຖ້ວນເປັນສະມາຊິກສະພາ. ຫຼັກການລົງຄະແນນສຽງປິດລັບ, ເຊິ່ງແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງລົງຄະແນນສຽງດ້ວຍການຕັດສິນໃຈຂອງຕົນເອງ ຢູ່ໃນຫ້ອງລັບທີ່ຄະນະກຳມະການຈັດໄວ້ ແລະ ຫຼັກການຍຸຕິທຳ, ໂດຍພົນລະເມືອງລາວຜູ້ທີ່ມີສິດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງໂດຍບໍ່ໃຫ້ມີການລັກໂລບ, ປອມແປງຄະແນນສຽງ, ສ້າງເງື່ອນໄຂທີ່ອຳນວຍຢ່າງເທົ່າທຽມກັນ ແລະ ຮັບປະກັນຄວາມໂປ່ງໃສ, ປະຕິບັດຕາມຫ້າຫຼັກການດັ່ງກ່າວນີ້ ເພື່ອເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ເປັນຜູ້ທີ່ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ຈົງຮັກພັກດີ ແລະ ບໍລິສຸດຕໍ່ປະເທດຊາດ, ຖືເອົາຜົນປະໂຫຍດຂອງປະຊາຊົນເປັນກົກ, ຮັບໃຊ້ປະຊາຊົນຢ່າງແທ້ຈິງ, ມີຄວາມອົດທົນ, ປະຢັດ, ຊື່ສັດ, ທ່ຽງທຳ, ບໍ່ອວດໂອ່ງທະນົງຕົວ, ບໍ່ສວຍໃຊ້ອຳນາດ, ເດັດດ່ຽວຕ້ານການສໍ້ລາດບັງຫຼວງ, ຕ້ານພະຍາດອາຍາສິດ ແລະ ເປັນແບບຢ່າງທີ່ດີໃນການປະຕິບັດກົດໝາຍ, ເພື່ອເປັນຜູ້ຕາງໜ້າຕົນໃນການປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າໃນສະພາແຫ່ງຊາດ, ໃນຖານະເປັນອົງການສູງສຸດແຫ່ງອຳນາດລັດ, ເພື່ອພິຈາລະນາຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເຊັ່ນ ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ 5 ປີ ແລະ ປະຈຳປີ, ການປັບປຸງ ແລະ ສັບຊ້ອນກົງຈັກແຫ່ງລັດ, ການເລືອກຕັ້ງ ຫຼື ປົດຕຳແໜ່ງບຸກຄະລາກອນທີ່ດຳລົງຕຳແໜ່ງຂັ້ນສູງໃນລະບົບກົງຈັກອຳນາດແຫ່ງລັດຂອງສາທາລະນະລັດ ປະຊາທິປະໄຕປະຊາຊົນລາວ ເປັນຕົ້ນ ປະທານປະເທດ, ນາຍົກລັດຖະມົນຕີ ແລະ ອື່ນໆ, ກໍຄືການປ່ອນບັດເລືອກຕັ້ງເອົາຜູ້ແທນເພື່ອມາເປັນຜູ້ຕາງໜ້າຕົນໃນການປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າໃນສະພາປະຊາຊົນຂັ້ນແຂວງ, ເພື່ອປະຕິບັດພາລະບົດບາດ, ພິຈາລະນາ, ຮັບຮອງເອົານິຕິກຳທີ່ມີຜົນບັງຄັບທົ່ວໄປ, ຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍຂອງບັນດາອົງການລັດໃນທ້ອງຖິ່ນ, ພິຈາລະນາຮັບຮອງເອົາແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງທ້ອງຖິ່ນ, ເລືອກຕັ້ງ, ຍົກຍ້າຍ, ປົດຕຳແໜ່ງປະທານຄະນະກຳມະການປົກຄອງແຂວງ, ນະຄອນຫຼວງ ແລະ ອື່ນໆ. ທັງໝົດນັ້ນແນໃສ່ປັບປຸງອຳນາດລັດໃຫ້ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ໂດຍມີເປົ້າໝາຍເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ຮັບສິດຂອງຕົນ, ຊາວລາວທຸກຄົນຈົ່ງໄປເລືອກຜູ້ແທນ. ສຽງວັນໂນໄຊໂຍ.